ເມື່ອເວົ້າເຖິງເຂົ້າປຸ້ນແຈ່ວຂີງ ເຈົ້າ ແນ່ນອນກັນເລີຍ ປະຊາຊົນຄົນລາວຂອງພວກເຮົາກໍມັກກັນຢູ່ແລ້ວ ແລະ ກໍເປັນອີກໜຶ່ງອາຫານທີ່ວ່າຫຼາຍໆຄົນມັກໄປກິນນຳກັນ ແລະ ຄາວນີ້ຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຮ້ານ ເຂົ້າປຸ້ນແຈ່ວຂີງ ບ້ານທ່າເດື່ອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຖືວ່າຂຶ້ນຊື່ລືນາມດ້ວຍເຂົ້າປຸ້ນໝັກບີບໃໝ່ໆ ແຈ່ວຂີງສູດເກົ່າດັ້ງເດີມ ເຊິ່ງວ່າພ້ອມນີ້ເພິ່ນກໍຍັງມີບໍລິການຟຣີຕຳໝາກຫຸ່ງ ເຊິ່ງວ່າປັດຈຸບັນກໍຍັງໄດ້ຮັບຄວາມນິຍົມຈາກລູກຄ້າ ແລະ ທີ່ສຳຄັນຍັງມີສ່ວນຮ່ວມສ້າງອາຊີບໃຫ້ກັບປະຊາຊົນທ້ອງຖິ່ນຫຼາຍກວ່າ 10 ຄົນ. ທ່ານນາງ ຄູນ ສີສຸພອນ ເຈົ້າຂອງຮ້ານເຂົ້າປຸ້ນບ້ານແຈ່ວຂີງ ໄດ້ໃຫ້ສຳພາດກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ ເມື່ອເວົ້າເຖິງອາຫານທ້ອງຖິ່ນສຸດທີ່ຂຶ້ນຊື່ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຄົນຈຳນວນຫຼາຍມັກນຶກເຖິງເຂົ້າປຸ້ນແຈ່ວຂີງ ທີ່ມີລົດຊາດເປັນເອກະລັກສະເພາະ ແລະ ໜຶ່ງໃນຮ້ານທີ່ໄດ້ຮັບຄວາມນິຍົມຢ່າງສູງໃນພື້ນທີ່ກໍແມ່ນບ້ານແຈ່ວຂີງ ຕັ້ງຢູ່ບ້ານທ່າເດື່ອ ເມືອງຫາດຊາຍຟອງ, ເຊິ່ງທາງຮ້ານໄດ້ເອົາໃຈໃສ່ທຸກລາຍລະອຽດ ນັບຕັ້ງແຕ່ວັດຖຸດິບຈົນເຖິງຄອດບໍລິການລູກຄ້າ. ດັ່ງນັ້ນ ຈຶ່ງເຮັດໃຫ້ຮ້ານນີ້ຍັງໄດ້ຮັບການຕ້ອນຮັບດີມາໂດຍຕະຫຼອດ, ນັບຈາກມື້ເປີດໃຫ້ບໍລິການຮອດປັດຈຸບັນໄດ້ 5 ກວ່າປີແລ້ວ ແລະ ການຕອບຮັບນີ້ລ້ວນແລ້ວແຕ່ເປັນລູກຄ້າຈາກທັງທ້ອງຖິ່ນ ແລະ ພາຍນອກ. ດ້ວຍຄວາມເປັນອາຫານທີ່ມີລົດຊາດແຊບ ຖືກອົກຖືກໃຈ, ມີເອກະລັກຂອງການໃຊ້ເຂົ້າໝັກ 4 ຫາ 5 ມື້ ມາບີບເປັນເຂົ້າປຸ້ນສົດໆ ວັນຕໍ່ວັນ ໃຫ້ລູກຄ້າໄດ້ຮັບຄວາມສົດໃໝ່ ແລະ ລົດຊາດແທ້ ບໍລິການສູ່ລູກຄ້າ. ສະເພາະຈຸດເດັ່ນທີ່ເຮັດໃຫ້ລູກຄ້າຮູ້ສຶກປະທັບໃຈຄື ທາງຮ້ານຈະມີບໍລິການຕຳໝາກຫຸ່ງຟຣີ ແລະ ຍັງເນັ້ນໃຫ້ການບໍລິການທີ່ໃກ້ຊິດອົບອຸ່ນຄືຄົນໃນຄອບຄົວ. ນອກຈາກນັ້ນ, ຮ້ານບ້ານແຈ່ວຂີງຍັງເປັນແຫຼ່ງສ້າງງານໃຫ້ກັບປະຊາຊົນທ້ອງຖິ່ນຫຼາຍກວ່າ 10 ຄົນ, ໂດຍໃຫ້ພວກເຂົາໄດ້ມີລາຍຮັບ ແລະ ພັດທະນາທັກສະອາຊີບໃນພື້ນທີ່ໄປພ້ອມໆກັບການເຕີບໂຕຂອງຮ້ານ. ສະບາຍດີ, ຂ້າພະເຈົ້າຊື່ນາງຄູນເນາະ ສີຊຸມພອນ, ກໍຢາກສ້າງທຸລະກິດຄອບຄົວເນາະ ວ່າຊັ້ນຊະ, ແຮງບັນດານໃຈຫັ້ນນະ. ໂຊນນີ້ມັນກໍເປັນແບບວ່າເມືອງຫາດຊາຍຟອງຕ້ອງ, ຄັນມາເມືອງຫາດຊາຍຟອງກໍຕ້ອງມາກິນເຂົ້າປຸ້ນແຈ່ວຂີງ. 2019 ເລີ່ມເປີດມານະເຈົ້າ. ຕອນແລກໆກໍບໍ່ຫຼາຍປານໃດຄົນນະ, ແຕ່ວ່າຊ່ວງນີ້ກໍຫຼາຍຂຶ້ນແດ່ລະ. ລູກຄ້າທົ່ວໄປກໍມີ, ລູກຄ້າປະຈຳກໍມີ. ພິເສດກໍຈະແມ່ນເສັ້ນເຂົ້າປຸ້ນນີ້ ເຮົາຈະເອົາເຂົ້າມາໝັກໂດຍສະເພາະ, ບໍ່ແມ່ນເຂົ້າປຸ້ນແປ້ງ ວ່າຊັ້ນຊະ. ສຳລັບຮ້ານເຮົາມັນຈະແຕກຕ່າງຈາກຮ້ານອື່ນເນາະ, ເຮົາຈະເນັ້ນການໝັກເຂົ້າ. ກ່ອນຈະມາເປັນເສັ້ນເຂົ້າປຸ້ນນີ້ກໍຕ້ອງເປັນທິດ ຄ່ອຍໄດ້ມາເປັນເສັ້ນເຂົ້າປຸ້ນ. ໂດຍສັ່ງຊຸດໃດກໍແມ່ນບີບຊຸດນັ້ນເລີຍ, ໂດຍຕາມອໍເດີ. ເມນູຫຼັກໆກໍແມ່ນປີ້ງໄກ່ທາປາແດກ. ວັດຖຸດິບກໍສ່ວນຫຼາຍເຮົາເອົາຢູ່ນຳຕະຫຼາດເຮົານີ້ນະ, ໂດຍຕະຫຼາດ ແບບອັນຄົນປູກນຳເຮືອນຈັ່ງຊີ້ ແລ້ວເຂົາເຈົ້າໄປຂາຍຢູ່ຕະຫຼາດ ເຮົາກໍໄປຮັບຊື້ມາ, ໂດຍສົດໃໝ່ທຸກມື້ເລີຍ. ຂອງເຮົາມັນຈະມີສາມຊຸດເນາະ, ມີຊຸດນ້ອຍ 60, ຊຸດກາງ 70, ຊຸດໃຫຍ່ຈຳໂບ້ນັ້ນ 80 ພັນ. ນອກຈາກນັ້ນທາງຮ້ານເຮົາກໍຍັງມີຕຳບັກຫຸ່ງໃຫ້ບໍລິການໂຕເອງຟຣີ. ສຳລັບການບໍລິການຂອງເຮົານີ້ຕ້ອງວ່ອງໄວທັນໃຈ, ລູກຄ້າມາຕ້ອງໄດ້ກິນເລີຍ. ສຸດທ້າຍນີ້ກໍຂໍຝາກ ຖ້າໃຜກາຍໄປກາຍມາທາງເມືອງຫາດຊາຍຟອງ ກໍເຊີນແວ່ຮ້ານເຂົ້າປຸ້ນບ້ານແຈ່ວຂີງແຄມຂອງ, ວິວງາມ, ແນມເຫັນພະທາດຫຼ້າໜອງ. ສະຖານທີ່ຂອງຮ້ານເຮົາກໍແມ່ນຕັ້ງຢູ່ບ້ານທ່າເດື່ອ ເມືອງຫາດຊາຍຟອງ. ຖ້າໄປບໍ່ຮອດ ຈອດບໍ່ເຖິງກໍໂທໄດ້, ຈອງໂຕະກ່ອນລ່ວງໜ້າກໍໄດ້. ເບີໂທກໍແມ່ນ 5414 14 ໂຕ 99256768. ໃນໂອກາດນີ້ ເຈົ້າຂອງຮ້ານຍັງໄດ້ຝາກເຊີນຊວນທັງລູກຄ້າເກົ່າ ແລະ ລູກຄ້າໃໝ່ ທີ່ເດີນທາງມາທ່ອງທ່ຽວ ຫຼື ມາພົວພັນວຽກພາຍໃນເມືອງຫາດຊາຍຟອງ ກໍສາມາດລອງເປີດໃຈມາຊິມ ແລະ ມາອຸດໜູນທາງຮ້ານເຂົ້າປຸ້ນບ້ານແຈ່ວຂີງໄດ້, ເຊິ່ງເປີດທຸກວັນນັບຕັ້ງແຕ່ເວລາ 8 ໂມງເຊົ້າ ຫາ 6 ໂມງແລງ.